ກາບສະບາຍດີຕອນເຊົ້າໝົດທຸກຜູ້ທຸກຄົນເນາະ ທີ່ເຂົ້າມາຮັບຊົມໃນຕອນນີ້ເນາະ. ຕອນນີ້ລຸງຫຼ້າກໍຍັງຄົງຢູ່ທີ່ແຂວງໄຊຍະບູລີ ເມືອງແກ່ນທ້າວເນາະທຸກຄົນ ທີ່ມີຊາຍແດນຕິດກັບຈັງຫວັດເລີຍນັ້ນເອງ ຫຼືທຸກໆຄົນທີ່ມາທ່ຽວເມືອງລາວນີ້ກໍຈະຜ່ານດ່ານທ່າລີນັ້ນເອງເນາະທຸກຄົນເນາະ. ເພາະວ່າດ່ານທ່າລີນີ້ ປະເທດເພື່ອນບ້ານຂອງເຮົາກໍຄືປະເທດໄທນັ້ນເອງ ທີ່ຈະມີຈຸດປະສົງເດີນທາງມຸ່ງໜ້າສູ່ແຂວງຫຼວງພະບາງ. ດ່ານທ່າລີນີ້ກໍຈະເປັນດ່ານທີ່ທຸກຄົນນິຍົມຊົມໃຊ້ເພື່ອທີ່ຈະຜ່ານເຂົ້າສູ່ແຂວງຫຼວງພະບາງນັ້ນເອງເນາະທຸກຄົນເນາະ. ຈາກດ່ານທ່າລີຫາແຂວງຫຼວງພະບາງ ກໍຈະໃຊ້ເວລາເດີນທາງພຽງ 363 ກິໂລແມັດເນາະທຸກຄົນ. ສຳລັບ EP ນີ້ ລຸງຫຼ້າຊິພາທຸກຄົນເດີນທາງຍ່າງເຂົ້າມາຊົມຢູ່ຕະຫຼາດຂອງເມືອງແກ່ນທ້າວນີ້ ແລະ ເມືອງແກ່ນທ້າວນີ້ເປັນເມືອງທີ່ປະຊາຊົນສ່ວນໃຫຍ່ຈະຊື້ຈ່າຍໃຊ້ສອຍໂດຍເງິນບາດ ແທບວ່າຈະເປັນ 99% ຂອງພາຍໃນເມືອງເລີຍເນາະ. ເພາະວ່າລຸງຫຼ້າຍ່າງໄປບ່ອນໃດ ຊື້ສິນຄ້າຫຍັງ ບໍ່ວ່າຈະເປັນການຕັດຜົມ ເປັນອີ່ຫຍັງກໍແລ້ວແຕ່ ທຸກຄົນຈະໃຊ້ຈ່າຍເປັນເງິນບາດເນາະ ຊະສ່ວນໃຫຍ່ເນາະ. ຈາກການສອບຖາມຂອງລຸງຫຼ້າທີ່ຖາມຄົນແຖວນີ້ ເພິ່ນວ່າ ຖ້າຫາກຈະໃຊ້ຈ່າຍເງິນເປັນເງິນກີບນັ້ນ ກໍຕໍ່ເມື່ອວ່າຈ່າຍຄ່ານ້ຳຄ່າໄຟໃຫ້ກັບທາງລັດຖະບານເນາະ. ດຽວເຮົາມາເບິ່ງພາບບັນຍາກາດລວມໆຂອງຕະຫຼາດເມືອງແກ່ນທ້າວນີ້ເນາະ. ຕະຫຼາດນີ້ຈະເປັນຕະຫຼາດເຊົ້າເນາະ ເພາະວ່າຕອນເຊົ້ານີ້ຕະຫຼາດນີ້ຈະເຕັມໄປດ້ວຍຜູ້ຄົນທີ່ມາໃຊ້ຈ່າຍກັນຢູ່ນະຕະຫຼາດນີ້ເນາະ. ສ່ວນເປັນຕະຫຼາດແລງອີກ ຈະເປັນອີກສະຖານທີ່ໜຶ່ງເນາະ. ແຕ່ວ່າຕອນນີ້ລຸງຫຼ້າຊິພາທຸກຄົນຍ່າງຊົມພາບບັນຍາກາດຂອງການໃຊ້ຈ່າຍຂອງປະຊາຊົນທີ່ເມືອງແກ່ນທ້າວນີ້ເນາະ. ກ່ອນທີ່ຈະໄປຕິດຕາມຮັບຊົມ ຝາກທຸກຄົນກົດໄລກົດຕິດຕາມເນາະ. ແລະ ນອກຈາກທີ່ລຸງຫຼ້າຈະພາທຸກຄົນມາຊົມບັນຍາກາດນີ້ແລ້ວ ຫຼັງຈາກນັ້ນລຸງຫຼ້າຊິພາທຸກຄົນໄປເບິ່ງບ້ານທີ່ສ້າງດ້ວຍໄມ້ 100% ເລີຍ. ຖືວ່າເຮືອນຫຼັງນີ້ເປັນເຮືອນທີ່ສ້າງດ້ວຍໄມ້. ດຽວໄປເບິ່ງນຳກັນວ່າເຮືອນຫຼັງນີ້ຊິເຕັມໄປດ້ວຍໄມ້ນານາພັນຫຼາຍສ່ຳໃດເນາະ. ຫຼັງຈາກນັ້ນລຸງຫຼ້າກໍຊິພາທຸກຄົນໄປເບິ່ງດ່ານທ່າລີເນາະ. ດຽວຊິເປັນຈັ່ງໃດ ເຮົາໄປຕິດຕາມຮັບຊົມນຳກັນ. ນອກຈາກນີ້ລຸງຫຼ້າກໍຍັງຊິພາທຸກຄົນໄປເບິ່ງເມືອງບໍ່ແຕນ ທີ່ມີຊາຍແດນຕິດກັບອຳເພີດ່ານຊ້າຍ ຈັງຫວັດເລີຍເນາະ. ດຽວໄປເບິ່ງພາບບັນຍາກາດນຳກັນ. ຕອນນີ້ເຮົາມາຮັບຊົມບັນຍາກາດຕະຫຼາດຂອງເມືອງແກ່ນທ້າວນີ້ກ່ອນເນາະ. ກໍບໍ່ຄ່ອຍໃຫຍ່ປານໃດເນາະ. ບ່ອນເພິ່ນຂາຍຜັກຢູ່ທາງດ້ານຫຼັງກໍມີຫວາ ຫຼືວ່າມີແຕ່ເທົ່ານີ້? ທາງດ້ານຫຼັງກໍມີແມ່ນບໍ່? ໂອ້ ໂດຍໆ. ຄົນກໍບໍ່ຄ່ອຍຫຼາຍປານໃດເນາະ ມັນກໍເປັນຕະຫຼາດເຊົ້າເດ້. ຢູ່ນີ້ເພິ່ນຊື້ຂາຍເປັນເງິນບາດໄດ້ເດ້ທຸກຄົນ. ດຽວເບິ່ງ ຜັກຫຍັງນີ້? ໂອ້ ມັດເທົ່າໃດຫັ້ນ? ສາມອັນ 10 ບາດ. ອໍ ສາມມັດ 10 ບາດ. ໂອ້ ຢູ່ນີ້ເພິ່ນຊື້ເປັນເງິນບາດເລີຍເນາະ. ເງິນກີບກໍຊື້ຄືກັນບໍ່? ກໍເອົາຄືກັນບໍ່? ໂອ້ ຢູ່ທາງດ້ານຫຼັງກໍມີເພິ່ນຂາຍເຄື່ອງ ຂາຍຜັກຂາຍຫຍັງອີກ ຫຼືວ່າສຸດແຕ່ເທົ່ານີ້? ສຸດແຕ່ເທົ່ານີ້. ໂອ້ ອັນນັ້ນນອກນັ້ນຄຽງໝົດ ຄຽງໝົດ ເພິ່ນເລີກແລ້ວບໍ່? ຫັ້ນກໍວ່າບໍ່ເຫັນຄົນຂາຍເຄື່ອງນະ. ເຂົາເຈົ້າບໍ່ທັນມາ. ໂອ້ ຈັກໂມງເພິ່ນເລີ່ມມາຂາຍຊັ້ນນີ້? ບາງຢູ່ກໍ 7-8 ໂມງ. ໂດຍ ມັດເທົ່າໃດ? ສາວຂາຍຜັກ. ເອົາລ້າງຫົວພໍ່ມັນແດ່ ລ້າງຫົວ ເຈຍນີ້ກິນເຫຼົ້າຫອມ ເຈຍລ້າງໄວ້ພ້ອມ. ໃຫ້ຫົວຂໍ້ຂ້າງແດງຫັ້ນນະ. ກະຫຼ່ຳໄດ້ຂາຍດີເວີຍ. ດຽວເພິ່ນຈ່າຍເງິນດ້ວຍເງິນບາດເດີ ມາເປັນເງິນບາດເນາະທຸກຄົນ. ເອົາໃສ່ຫ້ອງໃຫ້ແມ່ໃຫຍ່ໄໝ? ມາຫ້ອງນັ້ນນະ ເອີ. ເກັບຕັງໄວ້ດີນະ ເຈົ້າຫັ້ນນະ ເອົາລົງທີ່ໜຶ່ງ ບໍ່ໃສ່ ອັນຂອງລາວນະຕິ ເຕົາໜຶ່ງໜຶ່ງ. ຈ່າຍເປັນເງິນບາດເລີຍ. ໂອ້ ໄດ້ຂາຍດີເນາະກະຫຼ່ຳ. ໃຫ້ເພິ່ນຈ່າຍເປັນເງິນບາດເລີຍທຸກຄົນ. ເອົາບັກເຂືອໃສ່ ເອົາອັນທີ່ບາດ. ໂອ້ ຈັບເປັນເງິນບາດເດ້. ໃຫ້ເພິ່ນຈ່າຍເປັນເງິນບາດເລີຍທຸກຄົນ. ໂອ້ ຢູ່ນີ້ຈ່າຍເປັນເງິນບາດເລີຍເນາະ. ຈ່າຍເປັນເງິນບາດ. ເງິນກີບນີ້ບໍ່ຄ່ອຍຈ່າຍເລີຍເນາະ. ຈ່າຍ ຈ່າຍຢູ່ແມ່ນບໍ່? 50 ພັນກໍ 100 ບາດ. ທຸກຄົນເພິ່ນຈັບເງິນບາດເລີຍ. ອັນຜູ້ໜຶ່ງ ອັນໜຶ່ງ 2 ໂລ ແລ້ວ ຖືວ່າງານເຊົ້າງານດອງເຮົາກໍຈົບໄປດ້ວຍດີເນາະ ຕໍ່ໄປຊິພາໄປດ່ານທ່າລີ ໄປເບິ່ງດ່ານມິດຕະພາບໄທລາວຂອງເມືອງແກ່ນທ້າວນີ້ເນາະ. ດຽວມາຊິພາໄປເບິ່ງບໍລິເວນດ່ານທ່າລີຂອງເມືອງແກ່ນທ້າວ ເພື່ອທີ່ຈະຂ້າມໄປຈັງຫວັດເລີຍ. ດຽວໃຫ້ເບິ່ງນຳກັນເນາະ. ກໍຖືວ່າງານມື້ເຊົ້ານີ້ກໍສຳເລັດເສັດສິ້ນແລ້ວເນາະ ຫຼັງຈາກພິທີແຫ່ງານດອງ ງານປະເພນີຂອງຊາວເມືອງແກ່ນທ້າວເນາະ. ເຫຼືອນັ້ນກໍຈະເປັນງານແລງ ງານກິນລ້ຽງສັງສັນງານແລງເນາະ ກິນລ້ຽງ ເປັນບັດເຊີນຍາຕິພີ່ນ້ອງເນາະ. ບັດນີ້ລຸງຫຼ້າຊິພາທຸກຄົນມາເບິ່ງອີກສະຖານທີ່ໜຶ່ງທີ່ເປັນໄຮໄລຂອງເມືອງແກ່ນທ້າວນີ້ເນາະ ກໍຄືເຮືອນຫຼັງນີ້ນີ້ແຫຼະທຸກຄົນ. ເບິ່ງເຮືອນຫຼັງນີ້ ອັນທີ່ວ່າຢູ່ທາງດ້ານຫຼັງເປັນເສົາໃຫຍ່ໆນີ້ ບໍ່ແມ່ນຫີນປູນຈຳລອງເດ້ທຸກຄົນ ຈະເປັນອັນໄມ້ແທ້ໆ ມີໄມ້ສັກ ໄມ້ດູ່ ໄມ້ອີ່ຫຍັງຫຼາຍໆຢ່າງປະສົມກັນຢູ່ນີ້. ແຕ່ສະໄໝກ່ອນເຈົ້າຂອງເກົ່າເພິ່ນເປັນເຈົ້າຂອງໂຮງເລື່ອຍ ເຈົ້າຂອງເພິ່ນເປັນເຈົ້າຂອງໂຮງເລື່ອຍ ແຕ່ວ່າປັດຈຸບັນນີ້ນີ້ ທາງລັດຖະບານເພິ່ນໃຫ້ກາຍເປັນມໍລະດົກຂອງຊັບສິນຂອງລັດລະ ເພາະວ່າມັນມີໄມ້ຊະນິດທີ່ວ່າຫວງຫ້າມ ຫ້າມຕັດ ຫ້າມທຳລາຍເນາະທຸກຄົນ. ອໍ ອັນນັ້ນ ໄອ້ພອນ ຫາຈັບ ຫາຈັບ ຈັບ ຫາຈັບໃຫ້ ຫາຈັບ ຈັບເບິ່ງ. ນີ້ເນາະທຸກຄົນ ໄມ້ຕົ້ນບັກໃຫຍ່ເລີຍ ໂອ້ ໂອ້ ບໍ່ໄດ້ເລີຍນີ້ ສອງຄົນໂອ້ ຕົ້ນນີ້ກະໃຫຍ່ເລີຍພຸ້ນລະ ໄມ້ແທ້ໆທຸກຄົນ. ແຕ່ວ່າດຽວນີ້ເພິ່ນໃຫ້ເປັນມໍລະດົກຂອງລັດລະ. ຖືວ່າເຮືອນຫຼັງນີ້ນີ້ເປັນໄມ້ທັງຫຼັງເລີຍ ໄມ້ທັງຫຼັງເລີຍ. ເບິ່ງ ໃຫຍ່ກວ່າຄົນນີ້ນະ ເສົານະ ພຸ້ນນະ ພຸ້ນ ອັນທີ່ເຫັນໄກໆຢູ່ພຸ້ນຫັ້ນແມ່ນໄມ້ທັງໝົດເລີຍ. ດຽວນີ້ເປັນສະຖານທີ່ທີ່ທຸກຄົນມາຕ້ອງມາເບິ່ງມາສຳຜັດເນາະ. ເບິ່ງຕົ້ນໄມ້ຕົ້ນນີ້ ທຽບໃສ່ລົດທຸກຄົນ ພຸ້ນ ທຽບໃສ່ລົດໃຫຍ່ກວ່າລົດອີກທຸກຄົນ. ດຽວຊິໃຫ້ເບິ່ງຄົນທີ່ຢືນຢູ່ໃກ້ໆຕົ້ນໄມ້ເນາະ ເປັນເສົາໄມ້ລ້ວນໆເລີຍ. ຖືວ່າຜູ້ໃດມາແກ່ນທ້າວ ຄວນມາສຳຜັດມາເຢືອນລອງເບິ່ງ ມາແກ່ນທ້າວ. ຄັນທາງຝັ່ງໄທຂ້າມມາກໍຂ້າມມາທາງທ່າລີເລີຍ. ຈາກດ່ານທ່າລີມາຫານີ້ກໍປະມານ 7 ກວ່າກິໂລແມັດເນາະ. ກໍເຫັນເຮືອນຫຼັງນີ້ເລີຍຢູ່ແຄມທາງທຸກຄົນ. ດຽວລອງຂຶ້ນໄປເບິ່ງທາງດ້ານເທິງເນາະ ວ່າຊິໃຫຍ່ສ່ຳໃດ. ຜູ້ລວຍແທ້ເຮັດບໍ່ໄດ້ທຸກຄົນເລີຍ. ດຽວເບິ່ງທາງດ້ານໜ້າເດີ. ອໍ ໂທ້ ໄມ້ດູ່ຫຼາຍເນຍ ໄມ້ທັງຫຼັງເລີຍເນາະທຸກຄົນ. ປັນບໍລິເວນທາງດ້ານເທິງເນາະ. ມັນໄໝ້ບໍ່ໄດ້. ໂອ້ ມີປານນີ້ກໍຊິບໍ່ມີເງິນຈ້າງຄົນອະນາໄມແທ້ຫວາ. ຖືວ່າເຮືອນຫຼັງນີ້ກໍອະລັງການ ອະລັງການງານສ້າງເຫຼືອເກີນ. ວ້າ ທຸກຄົນເບິ່ງ ໄມ້ທັງນັ້ນເລີຍ. ວ້າ ໂທ້ ເປັນໄມ້ດູ່ ໄມ້ອີ່ຫຍັງຫຼາຍໆຢ່າງປະສົມກັນ. ຕ້ອງລວຍເຖິງຂະໜາດໃດ? ຕ້ອງໃຊ້ມູນລະຄ່າການກໍ່ສ້າງນີ້ສ່ຳໃດ? ເປັນໄມ້ທັງໝົດເລີຍທຸກຄົນ ບໍ່ມີປູນແມ້ແຕ່ໜ້ອຍດຽວເລີຍ ໄມ້ລ້ວນໆ. ໄປ ມີແຕ່ວ່າແມ່ນໃຜທີ່ໄກໄປໄກມາກໍລອງມາແວ່ເບິ່ງເນາະ ຢູ່ເມືອງແກ່ນທ້າວ ບ້ານທ້າວແກ່ນເນາະ ຢູ່ໃກ້ໆກັບທ່າລີ ຢູ່ໃກ້ໆກັບດ່ານທ່າລີ ຈັງຫວັດເລີຍນີ້. ທາງລາວກໍເປັນດ່ານນ້ຳເຫືອງເນາະ. ຕໍ່ຈາກນີ້ມີແຕ່ລຸງຫຼ້າຊິພາທຸກຄົນໄປເບິ່ງດ່ານທ່າລີເນາະ. ອັນນີ້ເປັນອີກໄຮໄລໜຶ່ງທີ່ລຸງຫຼ້າພາທຸກຄົນມາແວ່ເບິ່ງ ກໍເປັນອີ່ຫຍັງທີ່ອັນຊີນຂອງເມືອງລາວອີກເລື່ອງໜຶ່ງຄືກັນ. ຖືວ່າສະໄໝແຕ່ກີ້ຕ້ອງມີອິດທິພົນສ່ຳໃດ ສ້າງເຮືອນຫຼັງນີ້ໄດ້ເນາະ. ອັນນີ້ກໍເປັນເສົາອີກເສົາໜຶ່ງ ເບິ່ງທຽບໃສ່ຄົນ ເປັນເສົາໄມ້ແທ້ໆເລີຍນີ້ທຸກຄົນ ບ້ານແຫ່ງຫີນເລີຍ. ເຫັນຄ່ອຍຫວາ ເຫັນ. ໂອ້ ໄມ້ພິລຶກພິລຶກ ປູນທາງດ້ານໜ້າກັບອີກເສົາໜຶ່ງ. ໂທ້ໆໆ ແຕ່ວ່າເຈົ້າຂອງແທ້ໆຂອງເພິ່ນຫັ້ນ ອີກສ່ວນຄົນໜຶ່ງຫັ້ນ ເພິ່ນໄດ້ເສຍຊີວິດໄປລະ ຍັງເຫຼືອແຕ່ລູກຫຼານເນາະ. ໄດ້ຍິນເພິ່ນວ່າລູກຫຼານເພິ່ນຢູ່ເຮືອນຫຼັງນີ້ ຫຼັງນີ້ ຫຼັງນ້ອຍໆນີ້. ສ່ວນເຮືອນຫຼັງນີ້ ໂອ້ ວ້າວ ໄມ້ລ້ວນໆເລີຍທຸກຄົນ. ຜູ້ໃດໄກໄປໄກມາກະມາແວ່ເບິ່ງເນາະ ຖືວ່າໃຫຍ່ຫຼາຍ. ໂອ້ ນັກທ່ອງທ່ຽວຫຼາຍ ຫຼາຍແມ່ນບໍ່? ນັກທ່ອງທ່ຽວຫຼາຍແມ່ນບໍ່? ຄົນໄທ ຄົນໄທມາຫຼາຍບໍ່? ຫວ່າງຫຼັງໂຄວິດກໍບໍ່ມີໃຫ້ມາ ດຽວນີ້ມັນກໍຍັງເຢັນເລີຍ. ໂອ້ ອະນາໄມປູກ ອະນາໄມ. ອັນນີ້ກໍລູກເຈົ້າຂອງເຮືອນເພິ່ນເນາະ ອັນນີ້ເນາະ ລູກເຈົ້າຂອງເຮືອນເພິ່ນ. ລູກຊາຍກໍ ໂອ້ ອ້າຍເປັນລູກກົກ ລູກກົກເພິ່ນຫວາ? ໃຫ້ພີ່ໃຫ້ນ້ອງດູແລ ມາເບິ່ງຟຣີເນາະ ອາຍຸຍືນດີແມ່ນບໍ່ ເນາະ ເຮົາ ເວລາມາ ອ້ວນພີດີງາມ ພີ່ນ້ອງເຮົາມາກໍມາເບິ່ງໄດ້ຕະຫຼອດນະ ເປັນຫຍັງດອກ. ລູກຊາຍກົກ ເຈົ້າຂອງເຮືອນ ຊາຍກັບນ້ອງຊາຍນີ້ກໍໄດ້ 50 ກວ່າ 50 ກວ່າ 50 ກວ່າ 50 ປາຍ ບໍ່ໄດ້ແກ່ ແລ້ວເພິ່ນເປັນພະຍາ ເພິ່ນຊື່ ເປັນພະຍາ 2 ປີ ເສຍຫວ່າງເດືອນນີ້ ບໍ່ຮອດປີ. ພໍ່ນີ້ ພໍ່ກໍຫຍັງ ຢູ່ໄປສວນ. ກິນກົກ ກົກຫຼາຍ ກົກແຂງ ພວກຫົວແຂງນະ. ທຸກຄົນ ຕອນນີ້ລຸງຫຼ້າກໍໄດ້ມາຮອດດ່ານທ່າລີລະ ຊຶ່ງກົງກັນຂ້າມກັບຝັ່ງລາວນີ້ກໍແມ່ນຈັງຫວັດເລີຍເນາະ ຈັງຫວັດເລີຍ. ຟາກເບື້ອງນີ້ກໍຈະເປັນເມືອງແກ່ນທ້າວ ແຂວງໄຊຍະບູລີເນາະ ທີ່ຫຼາຍຄົນມັກຂ້າມມາທາງຝັ່ງລາວ ເພື່ອທີ່ຈະມຸ່ງໜ້າໄປສູ່ຫຼວງພະບາງ. ດຽວລຸງຫຼ້າຊິໃຫ້ເບິ່ງເນາະ ແຕ່ວ່າມື້ນີ້ບໍ່ໄດ້ຂ້າມ ພາທຸກຄົນມາຍ່າງເບິ່ງຊື່ໆເນາະ. ນະ ບໍລິເວນທາງດ່ານ ກະໂຕນີ້ເບື້ອງນີ້ໜ້າຈະເປັນເບື້ອງແຈ້ງອອກເນາະ ແຈ້ງອອກ ຈະເປັນເບື້ອງແຈ້ງອອກນີ້ເນາະ. ທາງດ່ານກໍຖືວ່າໃຫຍ່ ໃຫຍ່ເຕີບ ໃຫຍ່ ໃຫຍ່ກວ້າງເລີຍທຸກຄົນ. ກໍຖືວ່າມື້ນີ້ນັກທ່ອງທ່ຽວຍັງບໍ່ຫຼາຍ. ດ່ານນີ້ກໍຖືວ່າເປັນດ່ານທີ່ຄົນໄທທີ່ເຂົາເຈົ້າມັກຂ້າມມາ ແລ້ວເຂົາເຈົ້າມັກໃຊ້ດ່ານສາກົນແຫ່ງນີ້ເນາະ ເພື່ອທີ່ຈະຂ້າມໄປຫຼວງພະບາງ. ຖືວ່າດ່ານນີ້ເປັນດ່ານທີ່ໃກ້ທີ່ສຸດ ເພື່ອທີ່ຈະມຸ່ງໜ້າໄປສູ່ຫຼວງພະບາງ. ຈາກນີ້ຫາຫຼວງພະບາງກໍປະມານ 363 ກິໂລແມັດ. ສະນັ້ນຈຶ່ງເປັນດ່ານທີ່ທຸກຄົນທາງປະເທດເພື່ອນບ້ານເຮົາເພິ່ນມັກຂ້າມມາດ່ານນີ້ເນາະ ເພື່ອທີ່ຈະມຸ່ງໜ້າສູ່ຫຼວງພະບາງ. ຖືວ່າເປັນດ່ານທີ່ໃກ້ທີ່ສຸດລະ ສຳລັບດ່ານທ່າລີແຫ່ງນີ້. ຄັນທາງຝັ່ງລາວເພິ່ນກໍຈະຮ້ອງວ່າດ່ານນ້ຳເຫືອງເນາະ. ທຸກຄົນ ຕອນນີ້ລຸງຫຼ້າພາທຸກຄົນມາທ່ຽວຊົມອີກສະຖານທີ່ໜຶ່ງ ທີ່ ໃກ້ທີ່ສຸດຂອງຝັ່ງໄທ ແນມເຫັນຄືອັນມຸມໜຶ່ງທີ່ເບິ່ງດ່ານຝັ່ງໄທ. ນີ້ທຸກຄົນ ອຳເພີດ່ານຊ້າຍ ຈັງຫວັດເລີຍ ທີ່ເປັນອີກຈຸດໜຶ່ງທີ່ຄວນມາເບິ່ງ. ໄກໆໄປໄກມາກໍມາຮັບຊົມບັນຍາກາດ ລອງເບິ່ງວ່າສະຖານທີ່ນີ້ມັນງົດງາມສ່ຳໃດເນາະ. ເປັນອີກບ່ອນໜຶ່ງເນາະ ທີ່ລຸງຫຼ້າຢາກໃຫ້ທຸກຄົນໄດ້ເບິ່ງ. ມາສຸດໜຶ່ງ ດຽວວ່າໃຫ້ເບິ່ງໃກ້ໆ. ນີ້ທຸກຄົນ ທີ່ສັງເກດເຫັນວ່າຢູ່ທາງຝັ່ງນັ້ນຈະເປັນທົ່ງປະເທດໄທເນາະ. ດຽວວ່າໂຊໃຫ້ເບິ່ງ ນັ້ນໆ ທົ່ງໄທເນາະ ເປັນອຳເພີດ່ານຊ້າຍ ແລ້ວກໍມີຂົວເປັນໄທຢູ່ເນາະທຸກຄົນ. ທີ່ນີ້ເປັນຂົວຂ້າມເລີຍທຸກຄົນ. ນີ້ໆໆ ຂົວໂຕນີ້ ຂົວໂຕນີ້ ຂ້າມໄປເປັນອຳເພີດ່ານຊ້າຍ ຢູ່ຝັ່ງນັ້ນ ໜ້າຈະເຫັນເປັນທະຫານເນາະ ທະຫານນັ່ງເຝົ້າຢູ່. ຝັ່ງນັ້ນ ລຽວຝັ່ງນີ້ກໍຈະເປັນຝັ່ງໄທ. ວ້າວ ອຳເພີດ່ານຊ້າຍນະ. ໂອ້ ປົກກະຕິເຂົາເຈົ້າກໍຂ້າມໃສ່ຕົວນີ້ນີ້ບໍ່? ໂອ້ ເດໆ ເພິ່ນແບ່ງເຂດຢູ່ຈຸດໃດ? ບໍ່ ກໍເອົາຕົວນ້ຳເຫືອງນີ້ເລີຍ. ເອົາຕົວນ້ຳເຫືອງນີ້ເນາະ. ເນາະ ມັນກໍມີປ້າຍຂຽນຢູ່ຫັ້ນນະ ເຫັນບໍ່? ຂຽນໃສ່ວ່າຫ້າມເຂົ້າອອກ ຂຽນໃສ່ວ່າໄດ້ຮັບອະນຸຍາດ. ແດນເຮົາລະແມ່ນແຄມນ້ຳໄປນັ້ນເລີຍ ແດນເຮົາ ແຕ່ວ່ານ້ຳນີ້ແມ່ນເຮົາໄດ້ມີສິດ ມີສິດໃຊ້ ມີສິດໃຊ້. ແຕ່ປະຊາຊົນເພິ່ນກໍຫາຢູ່ເນາະ ແມ່ນບໍ່? ທຸກຄົນ ນີ້ກໍເປັນຂົວຂ້າມທີ່ເພິ່ນໃຊ້ຂ້າມໄປອຳເພີດ່ານຊ້າຍ ຈັງຫວັດເລີຍເນາະ ກໍຖືວ່າໃກ້ສຸດ. ແຕ່ມື້ນີ້ເພິ່ນປິດດ່ານຢູ່ຫັ້ນ ເພິ່ນປິດດ່ານ ຂ້າມບໍ່ທັນໄດ້ເທື່ອ. ນີ້ເນາະທຸກຄົນ ຕອນນີ້ລຸງຫຼ້າຍ່າງລົງມາຢູ່ທີ່ຂົວທີ່ຈະໃຊ້ຂ້າມໄປທາງທ່າລີ່ ຖືວ່າຄົນລາວນີ້ຖືວ່າສາມາດຂ້າມມາຂົວນີ້ໄດ້ ແຕ່ວ່າຫ້າມກາຍບ່ອນນີ້ ກາຍບ່ອນຕີນຂັ້ນໄດບ່ອນນີ້ ຖືວ່າເຂດແດນນີ້ໜ້າຈະເປັນເຂດແດນຂອງທາງຄົນລາວທີ່ສາມາດໃຊ້ໄດ້ຢູ່ເນາະ ແຕ່ວ່າຫ້າມກາຍປ້າຍຕົວນີ້ ປ້າຍຕົວນີ້ເນາະ ເພິ່ນຂຽນໃສ່ວ່າຫ້າມເຂົ້າອອກກ່ອນໄດ້ຮັບອະນຸຍາດເນາະ. ແຕ່ວ່າວິວບັນຍາກາດທາງດ້ານລຸ່ມນີ້ໂຄດງາມເລີຍທຸກຄົນ ທາງດ້ານຫຼັງກໍເປັນພູຜາປ່າໄມ້ ງາມ ໂຄດງາມເລີຍ. ທາງເທິງກໍຈະເປັນອຳເພີດ່ານຊ້າຍເນາະທຸກຄົນ ປ້າຍທາງດ້ານຫຼັງ. ສຳລັບ EP ນີ້ລຸງຫຼ້າກໍຂໍຈົບຄລິບໄປພຽງເທົ່ານີ້ເນາະ ກໍຫວັງວ່າທຸກໆຄົນຈະມັກໃນຄລິບວິດີໂອນີ້ ແລ້ວກໍຂອບໃຈທຸກໆຄົນທີ່ຕິດຕາມຮັບຊົມມາຈົນເຖິງທ້າຍຄລິບນີ້ເນາະ. ສຳລັບຄລິບນີ້ລຸງຫຼ້າຂໍໂຕລາໄປກ່ອນ ຝາກທຸກຄົນກົດໄລ້ ກົດຕິດຕາມເພື່ອເປັນກຳລັງໃຈໃຫ້ລຸງຫຼ້າແດ່ເດີ. ໃນ EP ໜ້າລຸງຫຼ້າຊິພາໄປທ່ຽວໃສກັນນັ້ນ ກະລຸນາຕິດຕາມໃນ EP ຕໍ່ໄປເນາະ. ສຳລັບຄລິບນີ້ລຸງຫຼ້າຂໍໂຕລາໄປກ່ອນ ບາຍບາຍ.